ເອົາມາແລ້ວ ນົກນ້ອຍ ນົກນ້ອຍ ນີ້ ຄໍຈົນໝຸ່ນອຸ້ຍປຸ້ຍ ພີ່ນ້ອງເອີຍ ເວີຍ ຄໍຂາດເລີຍ ກັບແຂງເດ້. ອາໂທ້ ປົດກ່ອນພີ່ນ້ອງ ເບິ່ງແມ ໝົດ. ແຕ້ມທີສອງຂອງບ່າວຈັນນີ້ ມັນຊິເຫຼືອບໍ່ ກັບເຫຼັກຂ້ອຍເຮັດວຽກແລ້ວ. ຂໍອະນຸຍາດເກັບກ່ອນພີ່ນ້ອງ. ແຕ້ມສອງ ເກັບກ່ອນ. ໄປເບິ່ງຢູ່ກ້ອງພຸ້ມໄມ້ນີ້ ມື້ສວາຍໄດ້ໂຕໜຶ່ງເນາະ. ຮອບນີ້ລັນອີກບໍ່? ຊິບໍ່ລັນເລີຍຕິ? ລັນບໍ່? ວ້າວ ໂອ້ ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ຍັງບໍ່ເຫັນວ່າແມ່ນນົກຫຍັງພີ່ນ້ອງ ນີ້. ໂອ້ຍເອີຍ ຕອນສວາຍກໍຖືວ່າໜຶ່ງໂຕເນາະ ດຽວນີ້ກໍໜຶ່ງໂຕ. ບໍ່ແມ່ນບໍ່ໝານເດີພີ່ນ້ອງ ນີ້ ມາອີກແລ້ວ ຄືຈະເອພີ່ນ້ອງເອີຍ ໝານໆ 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 ສຸດຍອດພີ່ນ້ອງ ນີ້. ຫຼັງນີ້ກັບບ່າວຈັນລັນນະ ກັບເຫຼັກນະ ບໍ່ຖືກນະພີ່ນ້ອງເອີຍ. ໃສ່ກັບດັກນົກເລີຍ ມື້ເຊົ້າ ມາໃສ່ຕອນເຊົ້າໄວ້ນີ້ ລັນເປົ່າ ບໍ່ຖືກຊ້ຳ. ໂອ້ຍ ໃສ່ເຫຍື່ອກ່ອນພີ່ນ້ອງ. ຄັບ ທັກທາຍສະບາຍດີພີ່ນ້ອງ ພາພີ່ນ້ອງມາເບິ່ງລອງນົກເດີ. ສອງຫຼັງເບິ່ງມາແລ້ວ ຫຼັງນີ້ນີ້ລັນລະ ລັນ ແຕ່ວ່າລັນບໍ່ຖືກພີ່ນ້ອງເອີຍ. ໄປ ພາໄປເບິ່ງຫຼັງໃໝ່ ບໍ່ ໂຕໃດຖືກຈັ່ງຊິຖ່າຍເບິ່ງ ໂຕໃດບໍ່ຖືກແລ້ວຊິບໍ່ຖ່າຍເດີພີ່ນ້ອງ. ແລ້ວກໍປະໄວ້ຕອນແລງປະມານ 4-5 ໂມງ ບ່າວຈັນຈະມາຢາມອີກ. ຫຼັງທີສອງກໍລັນຢູ່ນີ້ ແຕ່ວ່າຖືກອັນນີ້ພີ່ນ້ອງເອີຍ. ໂອ້ ບໍ່ແມ່ນ ບໍ່ໄດ້ ບໍ່ໄດ້ ບໍ່ເອົາ ບໍ່ເອົານີ້. ເອົາມາແລ້ວ ນົກນ້ອຍ ນົກນ້ອຍ ນີ້ ຄໍຈົນໝຸ່ນອຸ້ຍປຸ້ຍ ພີ່ນ້ອງເອີຍ ເວີຍ ຄໍຂາດເລີຍ ກັບແຂງເດ້. ອາໂທ້ ປົດກ່ອນພີ່ນ້ອງ ເບິ່ງແມ ໝົດ. ແຕ້ມທີສອງຂອງບ່າວຈັນນີ້ ມັນຊິເຫຼືອບໍ່ ກັບເຫຼັກຂ້ອຍເຮັດວຽກແລ້ວ. ຂໍອະນຸຍາດເກັບກ່ອນພີ່ນ້ອງ. ແຕ້ມສອງ ງາມ. ເອົ້າ ບ່ອນນີ້ບ່າວຈັນຈະຖ່າຍຍາວໆໄປເລີຍ. ຢູ່ນີ້ຫຼັງໜຶ່ງ ຢູ່ຫັ້ນຫຼັງໜຶ່ງ ຍັງເຫຼືອກັບສອງຫຼັງສຸດທ້າຍ. ກັບເຫຼັກ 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 ດັກນົກດ້ວຍກັບເຫຼັກ. ໂອ້ຍ ຍັງບໍ່ລັນພີ່ນ້ອງນີ້ ຍັງກາງຢູ່. ປະໄວ້ ນົກບໍ່ລົງດິນເທື່ອ ມື້ແລງມັນຕ້ອງລັນນີ້ນະ. ເບິ່ງຫຼັງສຸດທ້າຍ ຈະເອບໍ່? ຫຼັງສຸດທ້າຍຈະເອບໍ່? ໂອ້ ລັນຢູ່. ເອົ້າ ກັບໄປທາງໃດ? ບໍ່ເຫັນກັບ ກັບໄປທາງໃດ? ຫ້ວຍ ໂອ້ຍ ບໍ່ຕິດພີ່ນ້ອງເອີຍ ເຫັນແລ້ວນີ້. ເອີຍ ບໍ່ຖືກຊ້ຳ ກາງໄວ້ກ່ອນພີ່ນ້ອງ. ໂອ້ຍ ຫຼັງສຸດທ້າຍບໍ່ຖືກ. ຍາມກັບນົກຕອນສວາຍນີ້ນະ ກັບເຫຼັກກັບໜູນີ້ນະ ເຮັດເປັນກັບນົກນີ້ນະ ສະແດງວ່າສອງແຕ້ມນີ້ ໂຕນ້ອຍໂຕໜຶ່ງ ກໍພໍໄດ້ປີ້ງມື້ແລງຢູ່ນີ້. ຕອນແລງຈຶ່ງຈະພາມາຢາມອີກເທື່ອໜຶ່ງ. ໂຕນີ້ຫັ້ນ ຫຼັງນີ້ຫັ້ນບໍ່ແມ່ນວ່ານົກຖືກພີ່ນ້ອງ ອັນສາຍລັດຢູ່ບ່ອນສົ້ນນີ້ນະ ມັນຂາດ ແລ້ວກໍຖືວ່າກັບລັນ ລັນເປົ່າ ຖືວ່າມັນຂາດນີ້ ລາຍລັດມັນບໍ່ຢູ່ແລ້ວພີ່ນ້ອງ ລາຍລັອກຂອງມັນ ມັນຢູ່ນີ້ນະ. ຈະໄດ້ເອົາໄປແປງຢູ່ເຮືອນກ່ອນ ເອົາໄປເຮືອນເລີຍຫຼັງນີ້ນະ. ເອົາ ກໍເບິ່ງຕອນແລງຈຶ່ງພາມາຢາມອີກເນາະ. ໄດ້ສອງໂຕ ໝານໆຢູ່ພີ່ນ້ອງ ສ່ຳນີ້ກໍໄດ້ກິນແລ້ວເດີ ພໍໄດ້ປີ້ງ. ຄັບ ທັກທາຍສະບາຍດີພີ່ນ້ອງ. ຕອນນີ້ບ່າວຈັນຈະພາພີ່ນ້ອງມາຢາມກັບນົກກ່ອນພີ່ນ້ອງເອີຍ. ຕ ອນນີ້ ດຽວນີ້ 4 ໂມງ 5 ໂມງແລ້ວ 5 ໂມງປາຍແລ້ວພີ່ນ້ອງເອີຍ. ໄປ ໃສ່ກັບ 16 17 ຫຼັງ ຫຼັງໜຶ່ງເກັບເມືອເຮືອນລະ ຫຼັງໜຶ່ງນະ ຢູ່ນີ້ ໃສ່ສອງຫຼັງນະພີ່ນ້ອງ. ໄປເກັບຫຼັງນັ້ນກ່ອນ ໄປ. ດັກນົກໃກ້ບ້ານເດີ ຂ້າງທົ່ງນາ ຂ້າງທົ່ງນາ ແຄມທົ່ງນານີ້ແຫຼະ ຂ້າງໃກ້ໆ. ເບິ່ງແມ ນາຍພານເພິ່ນມາ ອັນນ່າ ຍິງໜູແປນໝົດ. ເກັບເລີຍເນາະ ໃສ່ກັບນົກເນາະ. ລັນບໍ່? ໂອ້ ລັນເດີ ກັບລັນເດີ. ບໍ່ວ່າຕິດບໍ່? ໂອ້ໂທ້ ບໍ່ຕິດພີ່ນ້ອງເອີຍ. ນັ້ນ ຊິເດັ່ນມາຢູ່ພີ້. ໂອ້ ເສຍດາຍວ່າ. ນັ້ນ ບໍ່ຕິດເລີຍພີ່ນ້ອງ ຫຼັງແລກ ລັນຟຣີແລ້ວພີ່ນ້ອງເອີຍ. ນັ້ນ ນາຍພານເພິ່ນມາກອງເຂົ້າ ເຫັນບໍ່? ໂອ້ຍ ເຂົ້າເປືອກສະຢູ່ນີ້ພີ່ນ້ອງ. ເກັບກ່ອນ ໄປເບິ່ງຢູ່ກ້ອງພຸ້ມໄມ້ນີ້ ມື້ສວາຍໄດ້ໂຕໜຶ່ງເນາະ. ຮອບນີ້ລັນອີກບໍ່? ຊິບໍ່ລັນເລີຍຕິ? ລັນບໍ່? ວ້າວ ໂອ້ ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ຍັງບໍ່ເຫັນວ່າແມ່ນນົກຫຍັງພີ່ນ້ອງ ນີ້. ໂອ້ຍເອີຍ ຕອນສວາຍກໍຖືວ່າໜຶ່ງໂຕເນາະ ດຽວນີ້ກໍໜຶ່ງໂຕ. ບໍ່ແມ່ນບໍ່ໝານເດີພີ່ນ້ອງ ນີ້ ມາອີກແລ້ວ ຄືຈະເອພີ່ນ້ອງ. ເຮີ້ຍ ໝານໆ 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 ສຸດຍອດພີ່ນ້ອງ. ນີ້ ມັນຈະເຫຼືອຢູ່ໃສ? ເຮີ້ມ ນີ້ ໄດ້ກິນແລ້ວ ໄດ້ກິນແລ້ວ ໄດ້ປີ້ງແລ້ວ. ສຸດຍອດພີ່ນ້ອງ. ເຮີ້ຍ ເອົາ ຂໍອະນຸຍາດເກັບກ່ອນພີ່ນ້ອງ. ນີ້ ພີ່ນ້ອງ ປົດ ນີ້ ນີ້ ກັບດັກ ກັບດັກນົກ ນີ້ ພີ່ນ້ອງ ນີ້ ພີ່ນ້ອງເອີຍ. ເອີຍ ນີ້ຄືແຕ່ໄກ່ປ່ານ້ອຍ ບໍ່ແມ່ນໄກ່ເດີພີ່ນ້ອງເດີ ເບິ່ງດີໆເດີ ຢ່າວ່າໄປ ພີ່ນ້ອງ ຢ່າເຂົ້າໃຈຜິດວ່າໄກ່ໄດ໋. ນີ້ໃສ່ຢູ່ຂ້າງນາ ຂ້າງສວນ ແລ້ວກໍບໍ່ແມ່ນໄດ້ໄກ່ເດີພີ່ນ້ອງເດີ. ນີ້ໝານໆ ແລ້ວກໍຈັດໄປໜຶ່ງໂຕນີ້ ເບິ່ງແມ່ນໄລ່ກໍພໍດີ ສະຫຼັກກໍພໍດີຂາດເລີຍພີ່ນ້ອງເອີຍ. ນີ້ ໂອ້ ສະຫຼັກກໍພໍດີອອກນີ້ ພໍດີຖືກ ພໍດີຂາດພີ່ນ້ອງເອີຍ. ໂອ້ ຈະແມ່ນເພິ່ນມາຕອດປຶບ ແລ້ວກໍຂາດ ຂາດປັບ. ໂອ້ ສຸດຍອດພີ່ນ້ອງ ໝານໆ ຈັດໄປໜຶ່ງໂຕ. ຮິວ ພີ່ນ້ອງ ດັກນົກຢູ່ໃກ້ແຄມທົ່ງນານີ້ ຈັດໄປພີ່ນ້ອງ ຈັດໄປ. ນີ້ບໍ່ແມ່ນໄກ່ເດີ ກໍໄດ້ປີ້ງຢູ່ ໄດ້ປີ້ງຢູ່ພີ່ນ້ອງ ກໍຖືວ່າໝານໆ. ສອງຫຼັງໜຶ່ງແຕ້ມ ສອງຫຼັງໜຶ່ງແຕ້ມ ພີ່ນ້ອງ ໃຫຍ່ເຕີບເລີຍ. ນີ້ ນົກຫຍັງ ແມ່ນນົກຫຍັງບໍ່ ຄືແຕ່ວ່ານົກແບບນົກກົດນະ ໜ້າຈະແມ່ນຕົວແມ່ນະພີ່ນ້ອງ. ນີ້ນະ ນົກກົດເນາະ ເພິ່ນມາຫາກິນເຫຍື່ອ. ຈັດໄປ ຈັດໄປພີ່ນ້ອງ ໄປ ພະຍາຍາມໄປກໍມັນໜ້າຈະໄດ້ຈັກໂຕເນາະ. ເບິ່ງນຳກັນພີ່ນ້ອງ ຍັງມີກັບອັນນ່າ 15 ຫຼັງພີ່ນ້ອງ. ໂອເຄ ໃສ່ຢູ່ກະຕ່າລົດນີ້ລະ ນີ້ ນັ້ນ ໃສ່ກະຕ່າລົດນີ້ ໄປ ໄປຕໍ່ພີ່ນ້ອງ. ຢູ່ອັນນ່າ ຢອມນີ້ເນຍ ຢູ່ຢອມນີ້ໃສ່ສອງຫຼັງ ຫຼັງໜຶ່ງໃສ່ຢູ່ນີ້ ຫຼັງໜຶ່ງໃສ່ໄປທາງພຸ້ນພີ່ນ້ອງ. ຖືກບໍ່? ມັນນົກບໍ່ຄ່ອຍລົງນະພີ່ນ້ອງ. ຕອນນີ້ບ່າວຈັນກະໃສ່ ບໍ່ ຫາກິນໃກ້ບ້ານເດ້ ບໍ່ໄດ້ໄປໄກພີ່ນ້ອງ. ໂອ້ ລັນ ອໍ ລັນຢູ່ໃດ໋ພີ່ນ້ອງ ລັນຢູ່ໃດ໋ ລັນຢູ່ໃດ໋ ແຕ່ວ່າລັນບໍ່ຕິດພີ່ນ້ອງ. ນີ້ ນີ້ ລັນເປົ່າເສີຍ. ອໍ ເປັນຫຍັງຫວາ ລັນບໍ່ຕິດພີ່ນ້ອງ. ໂອ້ ເສຍດາຍ. ເອົາຫຍ້ານີ້ໃສ່ຄືນເດີພີ່ນ້ອງເດີ ເພາະວ່າເຮົາໃສ່ໃກ້ບ້ານ ເຮົາໃສ່ຄືນ ເພາະວ່າບາດໜ້າເຮົາມາເຄຍໆແລ້ວໃສ່ອີກນະ ຄັນວ່າປ່ຽນແປງເວນນົກຈະບໍ່ລົງເລີຍນະ. ໄປເຂົ້າເກັບຢູ່ນີ້ກ່ອນ ຢູ່ນີ້ກໍໃສ່ຫຼັງໜຶ່ງ. ໂອ້ ຕອນສວາຍໆ ປະມານ 11 12 ໂມງນົກບໍ່ລົງເດີ. ຕອນແລງປະມານເລີ່ມ 3 4 ໂມງ 5 ໂມງເລີ່ມລົງອີກໄດ໋ພີ່ນ້ອງເອີຍ. ລັນບໍ່ຫຼັງນີ້? ໂອ້ ບໍ່ລັນເດ້ພີ່ນ້ອງ ເກັບຊະເດີ ບໍ່ລັນເດີຫຼັງນີ້ນະ. ແດດສ່ອງຕາພີ່ນ້ອງ ໃສ່ຢູ່ນີ້ຫຼັງໜຶ່ງເດ້ ໃສ່ຢູ່ນີ້ຫຼັງໜຶ່ງພີ່ນ້ອງ ເກັບຫຼັງນີ້ກ່ອນ. ຫາກິນໃຫ້ຢູ່ເດ້ ໝານບໍ່ ລັນບໍ່? ໂອ້ ບໍ່ລັນຊ້ຳ ບໍ່ເປັນຫຍັງ ບໍ່ລັນກໍບາດໜ້າມັນຕ້ອງລັນ ນົກຕ້ອງມາພີ່ນ້ອງ ບ່ອນນີ້ນະ. ນີ້ ສະຖານທີ່ມັນເໝາະສົມເນາະ ນົກແບບເມື່ອກີ້ຫັ້ນບໍ່ ຄືນົກກົດຫັ້ນບໍ່ນະ. ບໍ່ລັນບໍ່ເປັນຫຍັງເດີ ເກັບ ບໍ່ເປັນຫຍັງກະ ນີ້ ຄັນວ່າມາຖືກແລ້ວປັບບາດດຽວ. ເກັບຫຼັງນີ້ກ່ອນ. ໂອ້ ຫຼັງນີ້ບໍ່ໃສ່ ໃສ່ຢູ່ພຸ້ນພີ່ນ້ອງເອີຍ. ນີ້ນະ ໃສ່ກະແຈກກະຈາຍນະພີ່ນ້ອງ. ນະ ນົກນະຫາກະບິນອ່ອງເມືອ. ໂອ້ ເອົາກັບປະນີ້ກ່ອນພີ່ນ້ອງ ໄປເກັບຫຼັງນີ້ກ່ອນ. ນົກນະຫາກະບິນອ່ອງເມືອຈາກນີ້ ບໍ່ລົງດິນບໍ? ບໍ່ຕິດຫວາ? ນົກກົດໄປໃສ ນົກກົດນະ? ລັນບໍ? ໂອ້ ບໍ່ລັນພີ່ນ້ອງເອີຍ. ອ້າປາກງາງຢູ່ ຮຸ້ຍ ເຢີນີ້ແມ່ນມົດຕອມບໍ? ຄືວ່າກິ້ງແຊະ. ກ່ອນ ອໍ ລອບແລກນີ້ຈະໄດ້ແຕ່ນົກຕົວດຽວບໍ? ແຕ່ນົກຕົວດຽວກໍຫຸ້ມຄາຢູ່ໃດ໋. ໂອ້ ຄິດວ່າກັບລັນ. ໂອ້ຍ ບໍ່ລັນຊ້ຳພີ່ນ້ອງ. ໂອ້ຍ ເຫຍື່ອບໍ່ມີຊ້ຳ ບໍ່ແມ່ນມົດເດ້. ນັ້ນ ມົດມາຂຶ້ນເຫຍື່ອໝົດພີ່ນ້ອງ. ເຫຍື່ອນະ ມົດກິນໝົດພີ່ນ້ອງເອີຍ. ສະແດງວ່າກັບລັນອີກໄດ໋ພີ່ນ້ອງເອີຍ. ບໍ່ເຫັນກັບ. ໂອ້ຍ ຖືກແມງອັນນີ້ບາດນີ້ນະ ຮອບນີ້ນະ. ໂອ້ຍ ເຕັມອາຍາເລີຍພີ່ນ້ອງເອີຍ. ຖືກຈິກປອມ ຮັດຄໍຢ່າງຄັກແນ່. ໂອ້ ບໍ່ແມ່ນແນວແລ້ວພີ່ນ້ອງເອີຍ. ບໍ່ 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 ປົດກ່ອນໂຫຍພີ່ນ້ອງເອີຍ. ຖືກແມງຈິໂກ້ ຮັດຄໍ. ເອົາ ບາດນີ້ບ່າວຈັນຂໍອະນຸຍາດເກັບກ່ອນ ຍັງມີກັບສີ່ຫ້າຫຼັງປະມານນີ້ແຫຼະພີ່ນ້ອງເອີຍ. ໂຕໃດຖືກຈຶ່ງຈະຖ່າຍເບິ່ງ ໂຕໃດບໍ່ຖືກກໍຊິບໍ່ຖ່າຍເນາະ. ບັນຍາກາດພີ່ນ້ອງເບິ່ງແມ່ນບໍ່ ໂອ້ ແດດກຳລັງ ຕາເວັນກຳລັງຈະຄ່ອຍຄ່ຳ ຕົກດິນ ຕົກລັບຟ້າພີ່ນ້ອງເອີຍ. ເກັບກັບໝົດແລ້ວກໍຈຶ່ງຈະພາພີ່ນ້ອງໄປສະຫຼຸບຢູ່ເຮືອນເລີຍເດີພີ່ນ້ອງເດ້. ເຮືອນບ່າວຈັນກໍໄດ້ເປັນເສົາຕັ້ງນີ້ ເກັບໄດ້ສູງໆ ເສົາຫຼັກໄຟຟ້າຊື່ເດີນັ້ນແຫຼະພີ່ນ້ອງເອີຍນີ້. ອັນນີ້ເຮືອນບ່າວຈັນ ເຮັດເຮືອນເຮັດຊານຍັງບໍ່ແລ້ວເດີ ເປັນກຳລັງໃຈໃຫ້ບ່າວຈັນເດີພີ່ນ້ອງເອີຍ. ແຕ້ມທີສອງຂອງແລງນີ້ ນີ້ ຖືກຢູ່ນີ້ພີ່ນ້ອງ ໝານໆຢູ່ ໝານຢູ່ ໝານຢູ່ພີ່ນ້ອງ. ນີ້ ກັບນ້ອຍເຮົາເຮັດວຽກ ຕິດຢູ່ນີ້ເລີຍພີ່ນ້ອງເອີຍ. ນົກນ້ອຍກໍເກັບແຕ້ມ ສະແດງວ່າໝານ. ເອົາ ພີ່ນ້ອງມາສະຫຼຸບຜົນງານຢູ່ເຮືອນເດີ ປະຢູ່ກົ້ນລົດ ມໍເຕີໄຊ ມໍເຕີໄຊຫ່າງໆເຮົານີ້ ນີ້. ອັນນີ້ຜົນງານຂອງຕອນເຊົ້າເດີ ຍາມລອບສາຍຫັ້ນພີ່ນ້ອງເອີຍ. ນີ້ ໂຕນີ້ກັບໂຕນີ້ນະ ນີ້ ຕອນແລງ ວ່ານີ້ ຕອນແລງ ຕອນ 4-5 ໂມງຍາມນີ້ ໂຕນີ້ກັບໂຕນີ້ພີ່ນ້ອງ ນີ້. ຕອນເຊົ້າຫັ້ນແມ່ນ ໂຕນີ້ກັບໂຕນີ້ຖືກບ່ອນດຽວກັນ ຕອນເຊົ້າແມ່ນໄດ້ໂຕນີ້ຫັ້ນພີ່ນ້ອງ. ນົກນີ້ເນາະ ແລ້ວກໍຕອນແລງນີ້ ຈື່ອັນນ່າ ຈື່ອ້າຍໃຫຍ່ເພິ່ນ ຈື່ອັນນ່າ ແມ່ໃຫຍ່ອ້າຍໃຫຍ່ເພິ່ນແຫຼະ ພີ່ນ້ອງ ມື້ແລງນັ້ນ ກໍກັບໂຕນີ້ເນາະ ໂຕນີ້ນີ້. ອັນນີ້ກັບເຫຼັກເດີ ກັບເຫຼັກ ກັບເຫຼັກເຮົາຊື່ໆໄດ໋ພີ່ນ້ອງເອີຍ. ກໍພໍໄດ້ຢູ່ໄດ້ກິນໄດ້ ພໍໄດ້ລາບໄດ້ກ້ອຍ ພໍໄດ້ອ່ອມໄດ້ປີ້ງຢູ່ພີ່ນ້ອງເອີຍ. ເອົາ ຂອບໃຈ ສຳລັບຄລິບນີ້ກໍບ່າວຈັນກໍອຳລາພາຈາກ ກໍຄ່ຳມືດແລ້ວໄດ໋ພີ່ນ້ອງເອີຍ. ບ່າວຈັນກໍອາບນ້ຳອາບໃນ ພັກຜ່ອນຢ່ອນອາລົມກ່ອນ ພໍ້ກັນໃນຄລິບຕໍ່ໄປເລີຍ. ສຳລັບຄລິບນີ້ກໍເບິ່ງແລ້ວກໍຝາກເປັນກຳລັງໃຈໃຫ້ແດ່ເດີ ເປັນປະໂຫຍດກັບພີ່ນ້ອງ ສາຍຫາຢູ່ຫາກິນ ຢ່າຖິ້ມຢ່າປະກັນເດີພີ່ນ້ອງເດີ. ເບິ່ງແລ້ວກໍກົດໄລກົດແຊໃຫ້ໄດ້ພີ່ນ້ອງ. ບາຍບາຍ ພໍ້ກັນໃນໂອກາດໜ້າ ຫຼືຄລິບໜ້າ. ສຳລັບຄລິບນີ້ ຫວັດດີຄັບພີ່ນ້ອງ.